7 ວັນອັນຕະລາຍໃນໄລຍະຂອງການສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວ ພ.ສ. 2568 ນີ້, ສະເພາະກໍຄືວັນທີ 11 ຫາວັນທີ 14 ເມສາ 2025 ທີ່ຜ່ານມາ. ສຳລັບຢູ່ນະຄອນຫຼວງວຽງຈັນ ມີອຸບັດຕິເຫດທີ່ເກີດຂຶ້ນທັງໝົດ 29 ລາຍ, ໃນນັ້ນກໍມີເສຍຊີວິດໜຶ່ງຄົນ. ສ່ວນວ່າໃນທົ່ວປະເທດມີອຸບັດຕິເຫດເກີດຂຶ້ນທັງໝົດ 187 ລາຍ, ເສຍຊີວິດ 18 ລາຍ. ຕິດຕາມໄດ້ຈາກລາຍງານ. ພັນໂທ ພູຄຳ ສົມແພງພັນ ຮອງຫົວໜ້າພະແນກຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ໃຫ້ສຳພາດຕໍ່ທີມຂ່າວໂທລະພາບແຫ່ງຊາດລາວວ່າ ສະເພາະນະຄອນຫຼວງວຽງຈັນ ໃນໄລຍະຂອງການສະເຫຼີມສະຫຼອງສົ່ງທ້າຍປີເກົ່າຕ້ອນຮັບປີໃໝ່ລາວນີ້ ເຫັນວ່າການສັນຈອນບໍ່ຫຼາຍເໝືອນກັບປີທີ່ຜ່ານມາ, ອາດເປັນເພາະປະຊາຊົນຈຳນວນໜຶ່ງເດີນທາງໄປທ່ອງທ່ຽວຕ່າງແຂວງ. ສ່ວນຕົວເລກການເກີດອຸບັດເຫດໃນໄລຍະຂອງການປ້ອງກັນ 7 ວັນອັນຕະລາຍ ສະເພາະວັນທີ 1 ຫາວັນທີ 14 ເມສາທີ່ຜ່ານມາ ມີອຸບັດເຫດເກີດຂຶ້ນທັງໝົດ 29 ລາຍ, ເສຍຊີວິດໜຶ່ງລາຍ. ໃນນີ້ ພາຫະນະເປ່ເພເລັກນ້ອຍ 13 ຄັນ, ເປ່ເພສົມຄວນ 43 ຄັນ, ມີຜູ້ບາດເຈັບເລັກນ້ອຍ 10 ຄົນ, ບາດເຈັບສົມຄວນ 15 ຄົນ. ເມືອງທີ່ເກີດອຸບັດເຫດຫຼາຍກວ່າໝູ່ແມ່ນເມືອງໄຊທານີ ລວມ 10 ລາຍ. ສາເຫດຫຼັກຂອງການເກີດອຸບັດເຫດ ຍ້ອນການຂາດສະຕິໃນການຂັບຂີ່ ເຊັ່ນ ເມົາແລ້ວຂັບ, ຂັບຂີ່ລົດໄວເກີນກຳນົດ ແລະ ການປ່ຽນທິດທາງເດີນທີ່ບໍ່ຮັບປະກັນ. ເຊິ່ງກຸ່ມຄົນທີ່ມັກເກີດອຸບັດເຫດແມ່ນອາຍຸ 20 ຫາ 50 ປີ ແລະ ມັກເກີດອຸບັດເຫດໃນຕອນກາງຄືນ. ສະເພາະວັນທີ 14 ເມສາທີ່ຜ່ານມາ ມີອຸບັດເຫດເກີດຂຶ້ນຫ້າລາຍ, ມີຜູ້ບາດເຈັບເລັກນ້ອຍໜຶ່ງຄົນ, ບາດເຈັບສົມຄວນສາມຄົນ, ບາດເຈັບສາຫັດໜຶ່ງຄົນ. ສ່ວນຕົວເລກຂອງການເກີດອຸບັດເຫດໃນທົ່ວປະເທດ ໃນລະຫວ່າງວັນທີ 11 ຫາ 14 ເມສາທີ່ຜ່ານມາ ມີທັງໝົດ 187 ລາຍ, ເສຍຊີວິດ 18 ຄົນ. ສະເພາະໃນວັນທີ 14 ເມສາ ມີອຸບັດເຫດເກີດຂຶ້ນທັງໝົດ 62 ລາຍ, ພາຫະນະເປ່ເພ 106 ຄັນ, ເສຍຊີວິດເກົ້າຄົນ, ຫຼວງພະບາງມີສອງຄົນ, ບໍລິຄຳໄຊສອງຄົນ, ແຂວງໄຊຍະບູລີ, ຫົວພັນ, ວຽງຈັນ, ສາລະວັນ ແລະ ອັດຕະປື ແຂວງລະໜຶ່ງຄົນ. ໃນຊ່ວງປີໃໝ່ປີນີ້ເນາະ ເຈົ້າໜ້າທີ່ຕຳຫຼວດຈະລາຈອນຂອງພວກຂ້າພະເຈົ້າ ຫຼັກໆກໍແມ່ນລົງເຮັດໜ້າທີ່ເອື້ອອຳນວຍຄວາມສະດວກໃຫ້ແກ່ຜູ້ສັນຈອນ, ໂດຍສະເພາະແກ້ໄຂບັນຫາການສັນຈອນແອອັດ ແລະ ສະເພາະການສັນຈອນຫຼັກໆ ເສັ້ນທາງຫຼັກທີ່ວ່າການສັນຈອນແໜ້ນໜາປັດຈຸບັນນີ້ມີຢູ່ຖະໜົນສາມແສນໄທເນາະ, ເນື່ອງຈາກວ່າມີບຸດເບຍ ແລະ ກະເຮັດໃຫ້ນັກຂັບຂີ່ຈຳນວນໜຶ່ງກໍຖືວ່າເອົາຖະໜົນຫົນທາງເປັນບ່ອນຈອດລົດ ແລະ ກະເປັນບ່ອນມ່ວນຊື່ນເນາະ, ເຊິ່ງສ້າງຄວາມເກະກະໃຫ້ແກ່ການສັນຈອນຫັ້ນເນາະ. ແລະ ກະເສັ້ນທາງທີສອງກໍແມ່ນຖະໜົນເສດຖາທິລາດ, ໂດຍສະເພາະແມ່ນແຖວໜ້າວັດອິນແປງ, ວັດອົງຕື້, ເຊິ່ງເສັ້ນທາງດັ່ງກ່າວແມ່ນຢູ່ໃນໄລຍະປັບປຸງກໍ່ສ້າງເນາະ, ເຮັດໃຫ້ການສັນຈອນແອອັດ, ເຊິ່ງມີມວນຊົນຖືວ່າມາບູຊາເນາະ, ສົງພະຕາມເສັ້ນທາງດັ່ງກ່າວ ຖືວ່າຄັບຄາໜາແໜ້ນ. ສະນັ້ນກໍຮຽກຮ້ອງຜູ້ທີ່ວ່າຈະມາສົງພະໃນເສັ້ນທາງດັ່ງກ່າວນີ້ ກໍຢາກໃຫ້ຊອກສະຖານທີ່ຈອດລົດໄວ້ບ່ອນທີ່ເໝາະສົມ ແລ້ວກໍຍ່າງເຂົ້າມາ, ເພາະວ່າເສັ້ນທາງນີ້ກໍຖືວ່າຄັບແຄບຫຼາຍ ເນື່ອງຈາກວ່າມີການກໍ່ສ້າງຫັ້ນເນາະ. ຢາກຮຽກຮ້ອງມາຍັງຜູ້ຂັບຂີ່ທັງຫຼາຍ, ສິ່ງສຳຄັນກໍແມ່ນເອົາໃຈໃສ່ປະຕິບັດກົດຈະລາຈອນຢ່າງເຂັ້ມງວດ, ຫ້າມດື່ມສິ່ງມຶນເມົາແລ້ວຂັບຂີ່, ຫ້າມໃຊ້ຄວາມໄວເກີນກຳນົດ, ກ່ອນຈະລ້ຽວຊ້າຍລ້ຽວຂວາ ຕ້ອງເປີດໄຟສັນຍານກ່ອນຢ່າງໜ້ອຍກໍ 30 ແມັດ, ຮັບປະກັນຄວາມປອດໄພແລ້ວຈຶ່ງຂ້າມ. ກ່ອນຈະຊິງແຊງຂຶ້ນໜ້າເນາະ ກໍຕ້ອງເບິ່ງເຫັນວ່າມີຄວາມປອດໄພ ຮັບປະກັນແລ້ວຈຶ່ງແຊງ. ແລະ ສິ່ງໃດທີ່ເປັນການເກະກະກີດຂວາງໃຫ້ແກ່ການສັນຈອນເນາະ ເປັນອຸປະສັກໃຫ້ແກ່ຄົນອື່ນ, ລົດຄັນອື່ນ, ກໍຂໍໃຫ້ບັນດາທ່ານຫຼີກລ່ຽງ. ເຮັດຈັ່ງໃດການຫຼິ້ນບຸນປີໃໝ່ປີນີ້ເນາະ ໃຫ້ມີຄວາມເບີກບານມ່ວນຊື່ນກັບບ້ານດ້ວຍຄວາມປອດໄພ. ສະນັ້ນ ຂ້າພະເຈົ້າຕາງໜ້າໃຫ້ຕຳຫຼວດຈະລາຈອນ ກໍຢາກຂໍຝາກມາຍັງນັກຂັບຂີ່ທັງຫຼາຍໃນທົ່ວປະເທດ, ໂດຍສະເພາະກໍແມ່ນຢູ່ນະຄອນຫຼວງວຽງຈັນ, ຂໍໃຫ້ມີຄວາມເປັນເຈົ້າການໃນການປະຕິບັດກົດຈະລາຈອນຢ່າງເຂັ້ມງວດ. ເຮັດແນວໃດກໍໃຫ້ອຸບັດຕິເຫດ ແລະ ການສັນຈອນແອອັດຢູ່ໃນນະຄອນຫຼວງວຽງຈັນນີ້ນັບມື້ຫຼຸດໜ້ອຍຖອຍລົງເນາະ, ແລະ ກໍສິ່ງສຳຄັນການຫຼິ້ນບຸນປີໃໝ່ປີນີ້ເນາະ ເຮັດຈັ່ງໃດກໍໃຫ້ມີແຕ່ຄວາມສຸກ ຄວາມມ່ວນຊື່ນ ເຕັມໄປດ້ວຍບັນຍາກາດຟົດຟື້ນເນາະ, ເຮັດຈັ່ງໃດໃຫ້ໂຊກດີປີໃໝ່ຕະຫຼອດໄປເນາະ. ຂໍຂອບໃຈ. ເພື່ອເພີ່ມທະວີໃນການຕິດຕາມກວດກາຮັກສາຄວາມສະຫງົບ ແລະ ຄວາມເປັນລະບຽບຮຽບຮ້ອຍ ໃນໄລຍະຂອງການສະເຫຼີມສະຫຼອງບຸນປີໃໝ່ລາວ ພ.ສ. 2568 ຢູ່ໃນນະຄອນຫຼວງວຽງຈັນ, ເຈົ້າໜ້າທີ່ຕຳຫຼວດຈະລາຈອນນະຄອນຫຼວງວຽງຈັນ ໄດ້ຈັດກຳລັງທັງໝົດ 489 ສະຫາຍ ເພື່ອທຳການໂຄສະນາປະຈຳຈຸດ, ປະຈຳປ້ອມ, ຈັດລະບຽບກວດກາຕາມເສັ້ນທາງ, ຈຸດກວດກາ ແລະ ຄອຍເຫດ 147 ຈຸດ. ໃນນີ້ ສີ່ຈຸດກວດກາ 24 ຊົ່ວໂມງ ເຊັ່ນ ເສັ້ນທາງ 13 ເໜືອ, 13 ໃຕ້, ເສັ້ນທາງເລກທີ 10 ແລະ 11. ຈຸດປະສົງເນັ້ນໃສ່ຍານພາຫະນະທີ່ເດີນທາງກັບບ້ານ ແລະ ໄປທ່ອງທ່ຽວ. ເຊິ່ງການກວດກາແມ່ນຖືເອົາວຽກງານແນະນຳ, ສຶກສາອົບຮົມເປັນຫຼັກ, ສະກັດກັ້ນນຳໃຊ້ຄວາມໄວ, ການດື່ມສິ່ງມຶນເມົາແລ້ວຂັບຂີ່ ເພື່ອຫຼີກລ່ຽງການເກີດອຸບັດເຫດ. ຮັບປະກັນຄວາມສະຫງົບ, ຄວາມເປັນລະບຽບຮຽບຮ້ອຍ, ປອດໄພ ໃນໄລຍະຂອງການສະເຫຼີມສະຫຼອງປີໃໝ່ລາວໃນປີນີ້.